ປົກກະຕິແລ້ວທຸກໆມື້ນະ ອຸນຫະພູມກະ 25 26 ອົງສາ ແຕ່ມື້ຄືນນີ້ໜາວແນວໜຶ່ງພີ່ນ້ອງເອີຍ. ມຸມສູງກະຊິປະມານນີ້ພີ່ນ້ອງ. ອັນນີ້ຄືບ່າວສົມບູນປີນພູຂຶ້ນມາຢືນທາງຫຼັງບ້ານນະພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ ສະບາຍດີຍາມເຊົ້າໆພີ່ນ້ອງ. ມື້ນີ້ວັນທີ 1 ເດືອນ 7 ພີ່ນ້ອງເອີຍ ຖືວ່າຢູ່ທີ່ໝູ່ບ້ານຊົນນະບົດຄືເກົ່າພີ່ນ້ອງ. ຢູ່ກັບອາກາດຍາມເຊົ້າໆພີ່ນ້ອງ. ມື້ຄືນນີ້ກະຝົນຕົກເດ້ພີ່ນ້ອງນະ ແຕ່ວ່າຕົກກະບໍ່ແຮງປານໃດພີ່ນ້ອງເອີຍ ເຮັດໃຫ້ອາກາດນະກະເຢັນຜິດປົກກະຕິແດ່ພີ່ນ້ອງ. ມື້ຄືນນີ້ອຸນຫະພູມຍັງວ່າຢາກໜາວແຮງກວ່າທຸກມື້ພີ່ນ້ອງເອີຍ. ປົກກະຕິແລ້ວທຸກໆມື້ນະ ອຸນຫະພູມກະ 25 26 ອົງສາ ແຕ່ມື້ຄືນນີ້ໜາວແນວໜຶ່ງພີ່ນ້ອງເອີຍ. ອຸນຫະພູມຫຼຸດລົງໄປ 20 ອົງສາເຊ. ມື້ຄືນນີ້ຖືວ່າຫຼຸດເປັນພິເສດພີ່ນ້ອງ ເຖິງບໍ່ແມ່ນຍາມໜາວ ແຕ່ອຸນຫະພູມກະຫຼຸດເປັນພິເສດເດ້. ບໍ່ຮູ້ວ່າເປັນຍ້ອນອີ່ຫຍັງພີ່ນ້ອງເອີຍ ເປັນຍ້ອນຝົນຕົກ ຫຼືວ່າເປັນຍ້ອນຫຍັງ. ມາຊ່ວງນີ້ກະຖືວ່າຍັງເຊົ້າແຮງພີ່ນ້ອງ 6 ໂມງ 6 ໂມງຕົງພີ່ນ້ອງເອີຍ. ບ່າວສົມບູນເຂົ້າມາ ພໍ່ແມ່ຊາວບ້ານກະບາງຄອບຄົວກະລຸກ ບາງຄອບຄົວກະຍັງບໍ່ທັນຕື່ນພີ່ນ້ອງ. ຍາມເຊົ້າໆຈັ່ງຊີ້ນະພີ່ນ້ອງ ໝອກກະແຮ່ງປົກຄຸມເລີຍ ຕາມສັນພູ ຖ້າວ່າພູທີ່ມັນສູງໆແດ່ນະພີ່ນ້ອງ ແນມບໍ່ເຫັນພູພຸ້ນເດ້. ອັນນີ້ກະເປັນພູຕ່ຳໆ ແມ່ນຢູ່ໃກ້ບ້ານພີ່ນ້ອງເອີຍ. ນ້ຳໝອກກະປົກຄຸມບາງເລັກນ້ອຍພີ່ນ້ອງ. ເຂດນີ້ນະ ນ້ຳໝອກລົງຫຼາຍທີ່ສຸດແມ່ນຊ່ວງປາຍໆເດືອນມີນາພີ່ນ້ອງ. ຊ່ວງນັ້ນນ້ຳໝອກຈະລົງຫຼາຍເປັນພິເສດ ແຕ່ວ່າຊ່ວງນີ້ຈະເປັນຊ່ວງລະດູຝົນນະພີ່ນ້ອງ. ຖ້າວ່ານ້ຳໝອກປົກຄຸມ ຫຼືວ່າເຝື້ອປົກຄຸມ ອາດຈະມີຝົນຕົກກໍໄດ້. ມັນອາດຈະແຕກຕ່າງລະດູໜາວພີ່ນ້ອງ. ຖ້າລະດູໜາວນັ້ນນ້ຳໝອກລົງ ມື້ໃດນ້ຳໝອກລົງແຮງ ກາງເວັນອາດຈະແດດແຮງ. ແຕ່ວ່າຊ່ວງນີ້ນະ ຖ້າວ່າເມກປົກຄຸມ ຫຼືວ່າເປັນໝອກເປັນຄວັນນະ ອາດຈະມີຝົນເກີດຂຶ້ນເດ້ພີ່ນ້ອງເດ້. ໝູ່ບ້ານຊົນນະບົດນີ້ພີ່ນ້ອງ ຖືວ່າຍິ່ງຢູ່ຍິ່ງສະບາຍໃຈ ຍິ່ງຢູ່ຍິ່ງມີຄວາມສຸກພີ່ນ້ອງເອີຍ. ບໍ່ຄືກັບໝູ່ບ້ານໃນເມືອງເດ້ພີ່ນ້ອງເອີຍ. ໝູ່ບ້ານໃນເມືອງນີ້ ຢູ່ຕອນແລກໆ ຕອນທຳອິດອາດຈະມີຄວາມສຸກພີ່ນ້ອງ ອາດຈະລື່ນເລີງກັບໄຟແສງສີ. ແຕ່ໝູ່ບ້ານຊົນນະບົດນີ້ ຢູ່ທຳອິດອາດຈະບໍ່ຕິດພີ່ນ້ອງເອີຍ. ຢູ່ໄປດົນໆ ຍິ່ງມີຄວາມສຸກ ຍິ່ງຢາກຢູ່ໄປຕະຫຼອດພີ່ນ້ອງ. ຄວາມສຸກມັນອາດຈະແບບວ່າຍາວນານພີ່ນ້ອງ ບໍ່ຄືຄວາມສຸກໃນເມືອງ. ຄວາມສຸກໃນເມືອງເປັນຄວາມສຸກໄລຍະສັ້ນ ດົນໆໄປກະເຈີຄວາມວຸ່ນວາຍກະເລີ່ມເບື່ອພີ່ນ້ອງເອີຍ. ອັນນີ້ເລີ່ມປ່ອຍແລ້ວບໍ່ແມ່ເຖົ້າ? ເອີຍ ຊິປ່ອຍບໍ່? ຜູກໄວ້ບໍ່ຍາມນີ້? ບໍ່ໄດ້ປ່ອຍເດ້. ເອີ ຊ່ວງນີ້ເປັນຊ່ວງທຳການຜະລິດແດ່ພີ່ນ້ອງ. ເຂົາເຈົ້າກໍເລີຍບໍ່ໄດ້ປ່ອຍມັນງົວ ຜູກໄວ້. ຜູກນີ້ກໍບໍ່ອຶດບໍ່ລ້ຽງດອກພີ່ນ້ອງເອີຍ ຄືແບບນີ້ນີ້ນະ. ຫຍ້າແຖວຕີນບ້ານນີ້ກະຫຼາຍພໍແຮງແຫຼະພີ່ນ້ອງ ບໍ່ຈຳເປັນຕ້ອງໄປລ້ຽງຢູ່ບ່ອນອື່ນບ່ອນໄກ. ໃນຂອບເຂດບໍລິເວນບ້ານນີ້ກະ ແຕ່ລະຈຸດນີ້ກະຫຍ້ານີ້ກະຂຽວເຕັມ. ຈຸດເດີ່ນບ້ານຕົວໃດກວ້າງໆນີ້ ຫຍ້າແຮງຫຼາຍພີ່ນ້ອງເອີຍ. ບໍ່ຈຳເປັນຕ້ອງໄປລ້ຽງຢູ່ແຄມບ້ານ ຫຼືວ່າຢູ່ພູຢູ່ຜານະພີ່ນ້ອງ. ອາ ສ່ຳຜູກໃນກາງບ້ານນີ້ກໍພໍແຮງແຫຼະ ງົວເຂົາເຈົ້ານະ. ນີ້ລະພີ່ນ້ອງ ຄວາມສຸກຂອງຄົນຊົນນະບົດນະ ບໍ່ໄດ້ຫາຫຍັງຫຼາຍ ຕື່ນມາຊົມອາກາດສົດໆ ບໍ່ມີສຽງບົນແຊວ ບໍ່ມີສະພາບເກີດຂຶ້ນ ຢູ່ກັບຄວາມສຸກແບບຢູ່ກັບສັດສາວາສິ່ງ ຢູ່ກັບສັດລ້ຽງ ບໍ່ຕ້ອງໄປລະແວງວ່າໃຜຊິມາລັກ ໃຜຊິມາປຸ້ນ ແລະໃຜຊິມາລັດທຳລາຍຮ່າງກາຍ ບໍ່ມີພີ່ນ້ອງ. ຕື່ນມາມີແຕ່ຕັ້ງໃຈຕັ້ງໜ້າຕັ້ງຕາທຳມາຫາກິນ ແລ້ວກະຕັ້ງໃຈລ້ຽງຊີບຕົວເອງ ຫຼືວ່າຖ້າວ່າມື້ໃດຄຶດຂີ້ຄ້ານກະນອນມືກ່າຍໜ້າຜາກ ຢູ່ຖຽງໄຮ່ ຫຼືວ່າແຄມ ມບ້ານ ອາກາດເຢັນໆ ກະມີຄວາມສຸກແລ້ວພີ່ນ້ອງ. ນີ້ລະພີ່ນ້ອງ ຄວາມສຸກຂອງຄົນຊົນນະບົດກັບຄົນໃນເມືອງມັນກະແຕກຕ່າງກັນ. ຖ້າວ່າມັກຢູ່ແບບຢູ່ພໍພຽງ ບໍ່ກະຕືລືລົ້ນ ກະຖືວ່າຢູ່ຊົນນະບົດໄດ້ໂອເຄພີ່ນ້ອງເອີຍ. ກະໄດ້ວ່າໄປດຳນາ ແລ້ວລະບໍ່ ສະຫວັດເນຍນະ? ສະອຸ້ຍບໍ່? ໝູ່ບ້ານສີຂຽວ ມີແຕ່ຕົ້ນໄມ້ປົກຄຸມ ອາກາດກໍຈະດີຕະຫຼອດປີພີ່ນ້ອງ. ກົກໄມ້ເຂດນີ້ນະ ສັງເກດແລ້ວນະ ຈະບໍ່ມີວັນແຫ້ງຫ່ຽວເລີຍພີ່ນ້ອງ ເພາະວ່າມັນຈະຊຸ່ມຕະຫຼອດປີພີ່ນ້ອງເອີຍ. ຕົ້ນໄມ້ນີ້ກໍຈະຂຽວຕະຫຼອດເລີຍ ບໍ່ວ່າແລ້ງຫຼືວ່າຝົນພີ່ນ້ອງ ຕົ້ນໄມ້ຈະຂຽວຕະຫຼອດແບບນີ້ເລີຍ. ທຸກໆເທື່ອທີ່ບ່າວສົມບູນເຂົ້າມາບ້ານ ບ້ານນີ້ນະພີ່ນ້ອງ ຮູ້ສຶກມີຄວາມສຸກແບບມີຄວາມສະບາຍໃຈ ມີຄວາມປອດໄພ ແລະກະມີຄວາມສຸກແບບວ່າ ແບບບອກບໍ່ຖືກພີ່ນ້ອງເອີຍ ສຸກແບບທີ່ໄດ້ຢູ່ກັບຊົນນະບົດ ສຸກແບບວ່າບໍ່ຕ້ອງລະແວງໄປແຂ່ງຂັນກັບໃຜພີ່ນ້ອງ. ອັນນັ້ນຄືຄວາມສຸກ ແລະກະຄວາມຮູ້ສຶກຂອງບ່າວສົມບູນນະພີ່ນ້ອງນະ. ພີ່ນ້ອງ ຕອນນີ້ຝົນກໍເລີ່ມຝອຍໆມາແລ້ວພີ່ນ້ອງເອີຍ. ຖ້າວ່າອາກາດຄຶ້ມແບບນີ້ນະ ເປີເຊັນຝົນຕົກຈະວ່າ 90 ເປີເຊັນພີ່ນ້ອງເອີຍ. ທຸກໆມື້ນີ້ຝົນຈະຝອຍແບບນີ້ຕະຫຼອດພີ່ນ້ອງ ຖ້າຕົກລະດູນີ້ນະ. ເຖິງແມ່ນວ່າມັນບໍ່ແຮງ ແຕ່ວ່າມັນກໍຕົກແບບວ່າລິນຕະຫຼອດມື້ເລີຍພີ່ນ້ອງເອີຍ. ບໍ່ມີວັນ ບໍ່ມີຊ່ວງວ່າງຢຸດແລ້ວນະພີ່ນ້ອງ ຖ້າວ່າຕົກລະດູການນີ້ນະ. ເພາະວ່າລະດູການນີ້ມັນກະລະດູຝົນ ໜ້າຝົນເຕັມໆແລ້ວພີ່ນ້ອງເອີຍ ກະບໍ່ວ່າກັນ. ຊັ້ນລະຝົນຕ້ອງຕົກຕະຫຼອດທາງເຂດນີ້ນະ. ຄັນຄືທ້ອງຖິ່ນອື່ນນີ້ກະບໍ່ຮັບປະກັນວ່າຝົນຊິຕົກຫຼືບໍ່ ແຕ່ຖ້າເປັນເຂດນີ້ນະພີ່ນ້ອງ ຖ້າວ່າຕົກມາໃນລະດູນີ້ນະ ຝົນຈັ່ງວ່າຕົກທຸກມື້ພີ່ນ້ອງເອີຍ. ເດືອນໜຶ່ງນີ້ຖ້າບໍ່ຕົກກໍມີຢູ່ປະມານສາມມື້ເທົ່ານັ້ນ ເດືອນໜຶ່ງຈະເຫັນແດດ. ເຖິງວ່າຝົນມັນຈະຕົກບໍ່ແຮງພີ່ນ້ອງ ແຕ່ມັນກະຍິບຕະຫຼອດ ລິນຕະຫຼອດນະ ຕະຫຼອດມື້ເລີຍ. ຄວາມຈິງແລ້ວພີ່ນ້ອງ ໝູ່ບ້ານບ້ານນີ້ຈະເປັນບ້ານທີ່ໃຫຍ່ເດ້ພີ່ນ້ອງ ປະມານຢູ່ 90 ປາຍຫຼັງຄາພີ່ນ້ອງເອີຍ. ເປັນໝູ່ບ້ານທີ່ຢູ່ໃນຊົນນະບົດກໍແມ່ນພີ່ນ້ອງ ແຕ່ວ່າບ້ານໃຫຍ່ ເຮືອນຊານກະຄ່ອນຂ້າງວ່າຢາກມີຫຼັງໃຫຍ່ນະພີ່ນ້ອງ. ມັນຈະແຕກຕ່າງຈາກບ້ານອື່ນໆພີ່ນ້ອງເອີຍ. ບ້ານນີ້ກະໄຟຟ້າກໍມີແລ້ວພີ່ນ້ອງ ລະບົບນ້ຳໃຊ້ນີ້ນະ ກະເປັນນ້ຳລິນ ຖືວ່າຄົບ ບໍ່ໄດ້ຂາດ ສັນຍານໂທລະສັບກໍໄດ້ພີ່ນ້ອງ. ແລ້ວກະລະບົບຫ້ອງນ້ຳອີ່ຫຍັງກໍຖືວ່າໄດ້ຄົບໝົດພີ່ນ້ອງ. ກະນັບໄດ້ວ່າເປັນໝູ່ບ້ານທີ່ພັດທະນາແລ້ວກໍແມ່ນພີ່ນ້ອງ ພັດທະນາສຳລັບໃນເຂດຊົນນະບົດກໍຖືວ່າພັດທະນາພໍສົມຄວນພີ່ນ້ອງ. ກໍເປັນໝູ່ບ້ານທີ່ໜ້າຢູ່ຢູ່ພີ່ນ້ອງເອີຍ ເພາະວ່າທຸກສິ່ງທຸກຢ່າງນີ້ ຄວາມສະດວກນີ້ຖືວ່າຢາກຄົບເຄື່ອງແລ້ວພີ່ນ້ອງ. ລັກສະນະຂອງບ້ານຈະເປັນແບບ ຈຸດໃຈກາງຂອງບ້ານຈະເປັນທົ່ງພຽງພີ່ນ້ອງ ແຕ່ວ່າອ້ອມໆຂ້າງບ້ານຈະເປັນພູພຽງ ຫຼືວ່າເປັນພູສູງໜ້ອຍໜຶ່ງ ແຕ່ບໍ່ສູງແຮງ ບໍ່ເຖິງຂັ້ນວ່າຈະສູງຊັນພໍພິລຶກພີ່ນ້ອງເອີຍ. ເປັນບ້ານທີ່ວ່າບໍລິເວນທົ່ງພຽງຫຼາຍນີ້ກໍແມ່ນພີ່ນ້ອງ. ຄືມາຈຸດນີ້ພີ່ນ້ອງ ຈຸດຂ້າງມື້ນີ້ກໍຈະເປັນພູໜ້ອຍໜຶ່ງພີ່ນ້ອງ ຈະເປັນໂນນເປັນພູຂຶ້ນມາທາງເທິງນີ້ ພູທາງເທິງນີ້ນະພີ່ນ້ອງ. ສຳລັບຈຸດທາງເທິງນີ້ຈະເປັນຈຸດທີ່ເຂົາເຈົ້າທຳການຜະລິດ ເຮັດໄຮ່ສວນ ປູກໄມ້ບິກພີ່ນ້ອງ. ວິວມຸມສູງກໍຊິປະມານນີ້ພີ່ນ້ອງ. ອັນນີ້ຄືບ່າວສົມບູນປີນພູຂຶ້ນມາຢືນທາງຫຼັງບ້ານນະພີ່ນ້ອງເດີ ໃຫ້ພີ່ນ້ອງເຫັນວິວມຸມສູງຂອງບ້ານ ກໍປະມານນີ້ນະພີ່ນ້ອງເອີຍ. ຂຶ້ນມາເຫັນມຸມສູງມັນກະບໍ່ຢາກຄັກປານໃດດອກພີ່ນ້ອງ ເພາະວ່າມັນມີຕົ້ນໄມ້ທາງໜ້າບັງແດ່ພີ່ນ້ອງ. ພູໂຕນີ້ມັນກໍເປັນພູທີ່ວ່າບໍ່ສູງປານໃດ ແຕ່ວ່າເຮົາກໍສາມາດເຫັນເບິດວິວທຳມະຊາດ. ນີ້ລະພີ່ນ້ອງ ຄືທຳມະຊາດ ຄວາມສວຍງາມຂອງໝູ່ບ້ານຊົນນະບົດ ຢູ່ແລ້ວມີຄວາມສຸກ. ຈຸດທີ່ວ່າເຮັດໃຫ້ເຮົາມີຄວາມສຸກກໍຈຸດນີ້ແຫຼະພີ່ນ້ອງ ມີວິວງາມໆ ສວຍໆ ບວກໃສ່ກັບບັນຍາກາດ ກັບອາກາດດີໆ ຄວາມບໍ່ວຸ່ນວາຍ ບໍ່ແຂງບໍ່ຂັນນີ້ພີ່ນ້ອງ. ບ້ານນີ້ປະລິມານທົ່ງພຽງຈະຫຼາຍແດ່ພີ່ນ້ອງ ພີ່ນ້ອງສັງເກດເບິ່ງພຸ້ນ ທົ່ງພຽງ ຖືວ່າມີເນື້ອທີ່ກໍສາມາດຫຼໍ່ລ້ຽງປະຊາກອນ ຫຼືວ່າຊາວບ້ານເຂດນີ້ໄດ້ພີ່ນ້ອງເອີຍ. ເນື້ອທີ່ຂອງທົ່ງພຽງກໍຫຼາຍພໍສົມຄວນເດ້ພີ່ນ້ອງເອີຍ. ແຕ່ວ່າເຖິງຢ່າງໃດກໍຕາມພີ່ນ້ອງ ເຖິງວ່າເຂົາເຈົ້າມີເນື້ອທີ່ທົ່ງພຽງກໍຢ່າ ແຕ່ວ່າເຂົາເຈົ້າກໍຍັງມາເຮັດໄຮ່ເຮັດສວນຢູ່ເທິງພູເກົ່ານີ້ພີ່ນ້ອງ. ອັນນີ້ຄືໄຮ່ຄືສວນເທິງພູເຂົາເຈົ້າເດ້ພີ່ນ້ອງ ນີ້ ລອງສັງເກດເບິ່ງ ເຂົາເຈົ້າກໍຍັງປີນພູປີນຜາຂຶ້ນມາເຮັດໄຮ່ເຮັດສວນຢູ່ເທິງຄືເກົ່າ. ອັນນີ້ມັນເປັນການຊິນເຄີຍ ຫຼືວ່າເຂົາເຈົ້າເຄີຍມາແຕ່ໃດນະ ເຂົາເຈົ້າກໍຕ້ອງເຮັດຄືເກົ່າພີ່ນ້ອງ. ມີໄກ່ພີ່ນ້ອງທາງໜ້າ ບໍ່ຮູ້ວ່າໄກ່ປ່າຫຼືໄກ່ບ້ານ. ຈຸດເທິງນະຂຶ້ນໄປນົກຄືວ່າຫຼາຍພີ່ນ້ອງ ນົກຮ້ອງເປັນສະໜັ່ນເລີຍພີ່ນ້ອງເອີຍ. ເຂົ້າໄຮ່ເຂົາເຈົ້ານີ້ກໍພໍດີພວມງາມພີ່ນ້ອງເອີຍ. ນີ້ເຂົ້າໄຮ່ນີ້ ຖ້າວ່າໄປອີກເດືອນໜ້າພີ່ນ້ອງ ຝົນລິນຕະຫຼອດນີ້ ໂອ້ ເຂົ້າໄຮ່ເທິງພູນີ້ກໍຂຽວງາມເດ້ພີ່ນ້ອງເດ້. ນີ້ ເອົາລະພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກໍພາພີ່ນ້ອງມາເບິ່ງວິວ ແລ້ວກໍເບິ່ງວິຖີຊີວິດຍາມເຊົ້າໆຂອງຊາວບ້ານ. ກະຂໍຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະຫວັດດີ ແລະ ໂຊກດີ FC ທຸກຄົນ. ຂໍຂອບໃຈ.